ຈ້ງເຕືອນປະຊາຊົນຢູ່ແຄມແມ່ນ້ຳເຊບັ້ງຫຽງ ໃຫ້ເຝົ້າລະວັງນ້ຳຖ້ວມ. ເຂື່ອນໄຟຟ້າເຊລະນອງ 1 ຈະປ່ອຍນ້ຳເພື່ອຮັບມືກັບພາຍຸ ເລີ່ມວັນທີ 6 ພະຈິກ 2025. ຫົວໜ້າຫ້ອງວ່າການເມືອງເຊໂປນ ແຈ້ງມາຍັງທ່ານຊາບວ່າ ປັດຈຸບັນເຂື່ອນໄຟຟ້າເຊລະນອງ 1 ລະດັບນ້ຳໜ້າອ່າງເກັບນ້ຳຂອງເຂື່ອນຢູ່ທີ່ EL 215.0 ແມັດ ສູງກວ່າລະດັບໜ້ານ້ຳທະເລ. ປະລິມານນ້ຳໄຫຼເຂົ້າອ່າງແມ່ນ 200 ແມັດກ້ອນຕໍ່ວິນາທີ. ຕາມການຄາດຄະເນ ໃນວັນທີ 6 ຫາວັນທີ 8 ພະຈິກ 2025 ຜົນກະທົບຈາກພາຍຸທະເລຈີນໃຕ້ ຄາດຄະເນວ່າຈະມີປະລິມານນ້ຳໄຫຼເຂົ້າອ່າງປະມານ 4,000 ແມັດກ້ອນຕໍ່ວິນາທີ. ເພື່ອຄວາມປອດໄພຂອງເຂື່ອນ, ສະນັ້ນ ເຂື່ອນໄຟຟ້າເຊລະນອງ 1 ຈະໄດ້ປ່ອຍນ້ຳຜ່ານປະຕູນ້ຳລົ້ນ ໂດຍຈະເລີ່ມປ່ອຍແຕ່ວັນທີ 6 ພະຈິກ 2025. ປະລິມານນ້ຳໄຫຼອອກຈະຄວບຄຸມທີ່ 1,000 ແມັດກ້ອນຕໍ່ວິນາທີ ຫາ 3,500 ແມັດກ້ອນຕໍ່ວິນາທີລົງມາ, ໂດຍຈະຮັກສາລະດັບນ້ຳໃນອ່າງບໍ່ໃຫ້ສູງເກີນ 215.10 ແມັດ ສູງກວ່າລະດັບໜ້ານ້ຳທະເລ. ລະດັບນ້ຳທ້າຍເຂື່ອນຈະຄວບຄຸມບໍ່ໃຫ້ສູງເກີນ EL 17,000 ແມັດ ສູງກວ່າລະດັບໜ້ານ້ຳທະເລ. ສະນັ້ນ ຈຶ່ງແຈ້ງໃຫ້ພໍ່ແມ່ປະຊາຊົນທີ່ອາໄສຢູ່ຕາມແຄມແມ່ນ້ຳເຊບັ້ງຫຽງ ກຽມຄວາມພ້ອມຮັບມືກັບຜົນກະທົບທີ່ອາດຈະເກີດຂຶ້ນ.